ໂຮງແຮມບໍ່? ຄືຄັກໆແທ້. ໂອ້ ນ້ຳຖ້ວມ. ໂອ້ ນ້ຳເຂົ້າມາ ສະເພາະວ່າມີຫຍັງຄຶກໆຄັກໆ ວ່າແມ່ນຫຍັງຄຶກໆຄັກໆ ແລ້ວແມ່ນນ້ຳ ນ້ຳໄຫຼເຂົ້າມາ. ໂອ້ ຕາຍ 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 ຕາຍ. ປາຢູ່ນີ້ ຝັ່ງເພເສຍຫາຍຫຼາຍແລ້ວ. ນ້ຳທັງເຂົ້າມາ ເຂົາເຈົ້າຂົນເຄື່ອງ ອັນ ຂຶ້ນມາໄວ້ແຄມທາງ. ແລ້ວແຖວນີ້ມັນແຖວຕ່ຳໝົດທຸກບ່ອນເດ້ ເຫັນບໍ່? ນ້ຳມັນຊິລົ້ນມາຟາກທາງເບິ່ງເນາະ. ຊິຂ້າມທາງເລີຍເດີ ນ້ຳທີ່ກຳລັງຍ່າງຂ້າມທາງ. ປາດໂທ້ ນ້ຳກຳລັງຍ່າງຂ້າມທາງນີ້ ພຸ້ນ ພາຍເຮືອອອກມາ. ມີເຮືອພາຍອີກ. ມັນຊິລົ້ນຂ້າມທາງແລ້ວ. ໂອ້ ຕາຍ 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 ພຸ້ນ ເຮືອນຫຼັງນັ້ນ. ໂອ້ຍ ຕູ້ນັ້ນໄປມາບໍ່ໄດ້. ໂອ້ຍ ຈັ່ງແມ່ນສົງສານລາວເດ້. ຕາຍ ຄົນເດັກນ້ອຍເນາະ ວ່າຍນ້ຳລອຍນ້ຳຢູ່ພຸ້ນ. ເຂົາເຈົ້າເອົາເຮືອໄປຮັບເອົາອອກມາ. ໂອ້ ຕາຍ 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 ໜ້າເປັນຫ່ວງຫຼາຍແຖວນີ້. ຂົນເຄື່ອງອອກຈາກເຮືອນ. ບໍ່ທັນແລ້ວ ຄັນຂົນມື້ນີ້ນີ້ຊ້າແລ້ວ. ນ້ຳມັນ ກຳລັງຂ້າມ ນ້ຳກຳລັງຂ້າມແລ້ວ ເຂດນີ້ຕ່ຳ. ຕຳຫຼວດໃຫ້ໄປບໍ່? ເຊື່ອໄດ້ຕີກັບ. ນ້ຳມັນຖ້ວມ. ໂອ້ ນ້ຳກຳລັງຍ່າງຂ້າມຖະໜົນເດີພີ່ນ້ອງເດີ. ນ້ຳກຳລັງຍ່າງຂ້າມຖະໜົນ. ຕາຍ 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 ຕາຍ. ຊ່ວຍກັນແດ່ເດີພີ່ນ້ອງເດີ ຄົນລາວ ມີນ້ຳຈິດນ້ຳໃຈແດ່ເດີ. ຢ່າສູ່ເອົາອາລົມມາເປັນບັງຄັບຈິດໃຈຕົນເອງ. ລົດໄປໄດ້ຢູ່ບໍ່? ໂອ້ ມັນໄປບໍ່ໄດ້. ສົງໄສລົດ ນ້ຳມັນ ລົດໄຫຼຜ່ານແລ້ວນີ້ນະ. ເຮົາກໍຊິໄດ້ຊອກບ່ອນຢຸດ ລ້ຽວຄືນຕົວະ. ໄປ ໄປ ແຖມເຂົາເຈົ້າກ່ອນ ໄປຊອກລ້ຽວ. ບໍ່ແລ້ວ ຊິລ້ຽວນີ້ແລ້ວ ກໍບໍ່ໄປຕໍ່ແລ້ວ. ເບິ່ງຄັກໆແລ້ວມັນໄປບໍ່ໄດ້ແລ້ວຫັ້ນ. ຢ້ານ ຄັນນ້ຳມັນທັງມາແລ້ວກໍໄປ ຄັນເຮົາໄປ ສົມມຸດເຮົາກັບຄືນບໍ່ໄດ້ເດ້. ຂໍລ້ຽວເຂົ້າໜ້ອຍໜຶ່ງກ່ອນເດີ. ຂໍລ້ຽວເຂົ້າໜ້ອຍໜຶ່ງນະ. ນ້ຳຖ້ວມຖະໜົນເລີຍ. ຄືຊິໄປບໍ່ໄດ້ແລ້ວແຖວນັ້ນ. ຖ້ວມແລ້ວແມ່ນບໍ່? ຄືຊິໄປບໍ່ໄດ້ເລີຍແຖວນັ້ນ. ເອີ ບໍ່ ໄປໄດ້ກໍຢຸດຄາຢູ່ຫັ້ນ. ດຽວມີລົດທາງຫຼັງມາ ໃຫ້ລົດເຂົາເຈົ້າໄປກ່ອນ. ແຕ່ວ່າ ໃຫ້ລົດເຂົາເຈົ້າໄປກ່ອນເດີ. ແປວ່າຮ້ານເຈົ້າຍັງດີເດ້ ຍັງສູງເດ້ນີ້. ມີລົດມາ. ເຫັນ ເຫັນ ເຫັນ. ເອົາຫຍັງວະ? ໂບກໃຫ້. ເອີ ໂບກໃຫ້ໄດ້. ຂອບໃຈຫຼາຍ. ຊັ້ນຂໍ ໄປເລີຍ. ຊັ້ນຂໍຈອດຢູ່ນີ້ສັກໜ້ອຍໄດ້ບໍ່? ຂໍຈອດຢູ່ນີ້ໄດ້ໜ້ອຍ. ເອົາລົດຄັນໜຶ່ງຂຶ້ນມານີ້. ໂອ້ ໂອ້ ໂອ້. ມັນໄຫຼຜ່ານມາແລ້ວເນາະ. ເອົາລົດຄັນໜຶ່ງຂຶ້ນມາ. ປ້າ ມັນທະລັກ ມັນທະລັກ. ຂອບໃຈເດີ ຂອບໃຈຫຼາຍເດີ. ໂອ້ ຂ້ອຍລະວ່າສະແລັບ ສະແລັບໄປນີ້ ໄປບໍ່ໄດ້ດອກຕິ. ວ່າສະແລັບເຂົ້າໄປນີ້ແລ້ວກໍຊິ ອັນນີ້ລົດນາຍນີ້ ນາຍໄປເບິ່ງນີ້ ສີຍ່າງແມັບໆມານີ້ ລົດກະຊອກກະຊວກໄປເບິ່ງພື້ນທີ່ ລົງພື້ນທີ່ເນາະ. ມີແຕ່ລົດກະບະສູງເນາະ ໄປໄດ້ເນາະ. ນີ້ແມ່ນລົດເຈົ້ານາຍເດີ ໄປເບິ່ງນ້ຳຖ້ວມ. ລົດເຈົ້ານາຍໄປເບິ່ງນ້ຳຖ້ວມມື້ກີ້ນີ້ ມີແມັບ ມີແມັບໄປມື້ກີ້ນີ້. ອັນນີ້ເຮົາກະຊິຊອກບ່ອນຈອດ ແລ້ວກະຊິລອງຍ່າງໄປເບິ່ງເລີຍ. ໂອ້ຍ ສະແລັບເຂົ້າໄປໃນນີ້ເນາະ. ເບິ່ງໄປຊອກສະແລັບເຂົ້າໄປແຈໃດແຈໜຶ່ງ ແລ້ວກະຊິ ຍ່າງ. ທາງລົງ ບໍ່ເຂົ້າແລ້ວ ບໍ່ອອກແລ້ວ. ບໍ່ ພຸ້ນ ນີ້ບັນຍາກາດຢູ່ບ້ານທົ່ງພະເດີ ບ້ານທົ່ງພະ ທີ່ພາມາເບິ່ງນ້ຳຖ້ວມຢູ່ບ້ານທົ່ງພະ. ແຕ່ວ່າເວລານີ້ນ້ຳກຳລັງຍ່າງຂ້າມຖະໜົນ. ເວລານີ້ນ້ຳກຳລັງຍ່າງຂ້າມຖະໜົນ. ເຮົາຈະສັງເກດໄດ້ວ່ານ້ຳມັນກໍຂະຫຍັບເຂົ້າມາຂຶ້ນເທື່ອລະເລັກເທື່ອລະໜ້ອຍແຖວນີ້. ເຂົ້າມາແລ້ວ ເຂົ້າມາແລ້ວ ບ້ານທົ່ງພະ ນີ້ ເຂົ້າບ້ານຄົນລະເຕັມ. ໂອ້ ຈັ່ງແມ່ນເນາະ. ນະ ນ້ຳເຕັມເລີຍ. ກໍຍັງດີມີອັນຢູ່ອັນກິນຢູ່. ໃຫ້ເຫຼືອອີກບໍ່ດົນດອກ ອີກບໍ່ດົນລາວກໍຊິຂ້າມຟາກໄປຟາກນັ້ນ. ແລ້ວຝັ່ງຂວາເຮົານີ້ ຝັ່ງແຄມຂອງນີ້ ແປວ່ານ້ຳເຂົ້າມາຫຼາຍແລ້ວເດີ ດຽວນີ້ເດີ. ນ້ຳເຂົ້າມາຫຼາຍແລ້ວ. ໂອ້ ພຸ້ນໄສ້ເດືອນ ໄສ້ເດືອນເຂົາຢູ່ບໍ່ໄດ້. ໂອ້ ຕາຍ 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 ໄສ້ເດືອນ. ປາດໂທ້ ໄສ້ເດືອນ ໄສ້ເດືອນ. ໄສ້ເດືອນໜີນ້ຳ. ໄສ້ເດືອນເຂົາໜີນ້ຳ. ປາດໂທ້ ເຂົ້າມາໝົດເລີຍເດ້ນີ້ນະ. ດຽວລາວຊິຂ້າມຖະໜົນເລີຍເດ້ນີ້. ນ້ຳຊິຂ້າມຖະໜົນແລ້ວ. ນ້ຳຊິຂ້າມຖະໜົນແລ້ວ. ນີ້ກຳລັງຂ້າມຖະໜົນ ນ້ຳນີ້ກຳລັງຂ້າມຖະໜົນ. ມື້ແລງນີ້ແປວ່າຂ້າມຖະໜົນແລ້ວ ມື້ແລງນີ້ ຂ້າມໄປຝັ່ງນັ້ນລະ ມື້ແລງນີ້. ໂອ້ ກຳລັງມາລະ ເລັວ ນ້ຳກຳລັງມາເລັວ. ນ້ຳກຳລັງມາເລັວ. ເອົ້າ ລົ້ມບາດ. ແຖວນີ້ແບບວ່າໄປບໍ່ໄດ້ແລ້ວ ນ້ຳຂ້າມຖະໜົນລະ. ຝັ່ງນັ້ນນ້ຳຂ້າມແລ້ວ ພຸ້ນ. ຝັ່ງນັ້ນນ້ຳຂ້າມຖະໜົນແລ້ວ ຝັ່ງນັ້ນ. ໂອ້ ແຖວນັ້ນລະນ້ຳຂ້າມແລ້ວເນາະ ນ້ຳຂ້າມຝັ່ງແລ້ວແຖວນັ້ນ. ບໍ່ໄດ້ໄຂໄວ້ແຫຼະ. າມາເບິ່ງ ມາເບິ່ງນ້ຳຂ້າມຖະໜົນ. ຜູ້ໃດບໍ່ເຄີຍເຫັນນ້ຳຂ້າມຖະໜົນນີ້ເດີ ນ້ຳຂ້າມຖະໜົນແລ້ວເດີນີ້ເດີ. ຂ້າມໄປແລ້ວ ຄົນຫຼັ່ງໄຫຼເຂົ້າມາຝັ່ງຊ້າຍລະ. ຂີ່ເຂົ້າມາເມື່ອກີ້ນີ້ບໍ່ເຫັນ ບາດນີ້ເລີ່ມໄຫຼລະ ຂ້າມຖະໜົນລະ ເອົາບໍ່ຢູ່ລະ. ໂອ້ ເພິ່ນນະ ຊາຍກໍບໍ່ຢູ່ນະ ເຮັດຈັ່ງໃດກໍບໍ່ຢູ່ນະ ຊາຍນະ. ຊາຍກໍຢູ່ບໍ່ໄດ້ ແຕ່ຂະໜາດຕຶກຄອນກຣີດເຂົາຍັງຢູ່ບໍ່ໄດ້. ຢ່າສູ່ໄປເຮັດເສຍເມື່ອຍທ້ອນ. ໂອ້ຍ ມັນກະ ຊາຍມັນກະ ມັນກະລອງເບິ່ງ ບໍ່ຢູ່ດອກລະ. ໂອ້ ນ້ຳມາແລ້ວເດີພຸ້ນນະ ຂ້າມຝັ່ງແລ້ວເດີນ້ຳພຸ້ນນີ້ ນ້ຳຂ້າມຝັ່ງແລ້ວພຸ້ນ. ທະຫານຕຳຫຼວດເຮົາກໍຢູ່ແຖວນັ້ນ ຈະລາຈອນຢູ່ແຖວນັ້ນ. ນ້ຳເຂົ້າມາແລ້ວ ເລີ່ມເຂົ້າມາແລ້ວ ເລີ່ມເຂົ້າມາແລ້ວ ເລີ່ມເຂົ້າມາແລ້ວ. ນ້ຳເລີ່ມເຂົ້າມາແລ້ວ ຫຼາຍແລ້ວ ຫຼັ່ງໄຫຼເຂົ້າມາແລ້ວ. ໂອ້ ແຮ່ງເລັວກວ່າເກົ່າບັດນີ້ນະ ນ້ຳແຮ່ງເລັວກວ່າເກົ່າ. ວ່າຈະພາໄປອີກ ລົງໄປອີກໜ້ອຍໜຶ່ງ ໄປບໍ່ເຖິງລະມື້ນີ້ ເພາະນ້ຳຂ້າມຖະໜົນລະ. ມື້ກີ້ມາຕີລົດຢູ່ນີ້ ຍັງບໍ່ໄດ້ໄຫຼເຂົ້າມາເດ້ມື້ກີ້ນີ້. ແປັບດຽວເນາະ. ຢາກເລັວເດ້ມື້ກີ້ ເພາະມື້ກີ້ນີ້ມາຕີກັບຢູ່ນີ້ມື້ກີ້ນີ້. ໂອ້ ລາວຂ້າມຖະໜົນເລີຍເດ້ບາດນີ້ນະ ເອົາບໍ່ຢູ່ລະ. ມາຊ່ວງ 3 ໂມງຢູ່ລຸ່ມພຸ້ນ ນັ້ນ ພຽງນີ້ແຫຼະມື້ກີ້. ໂອ້ ຈຳຢູ່ເລີຍ ນີ້ ມີແຕ່ຫາວິທີລະບາຍ ຢ່າສູ່ໄປກັ້ນມັນ. ເຫັນຄົນເທຊາຍເທປູນ ຢ່າໄປເຮັດ. ຕຶກຄອນກຣີດກໍເອົາບໍ່ຢູ່ນ້ຳນີ້ນະ ແຕ່ເຂື່ອນບັກໃຫຍ່ໆກໍຍັງເອົາບໍ່ຢູ່. ຢ່າສູ່ໄປກັ້ນນ້ຳ ເສຍດາຍເງິນໄປຊື້ຊາຍນະ ຈະເສຍດາຍເງິນ. ມີແຕ່ຫາວິທີລະບາຍເຂົາອອກດີກວ່າ ຫາວິທີລະບາຍດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ ສາທຸ ຂອບໃຈຫຼາຍໆ. ມີແຕ່ລະບາຍ ຢ່າສູ່ໄປກັ້ນມັນ ນ້ຳປ່ອຍເຂົ້າໄປໂລດ. ໂອ້ ເຂົ້າມາແລ້ວ ຂ້າມທາງແລ້ວ ນ້ຳຂ້າມທາງແລ້ວ. ນີ້ໆໆ ດຽວນີ້ກໍຂ້າມທາງແລ້ວ ນີ້ກໍຂ້າມທາງແລ້ວ. ໂອ້ ນ້ຳເຂົ້າມາແລ້ວ. ມາມື້ກີ້ນີ້ນ້ຳຍັງບໍ່ມີເດ້ແຖວນີ້ ນ້ຳຍັງບໍ່ມີ. ອັນນີ້ເລີ່ມເຂົ້າມາແລ້ວ. ໂອ້ ເລັວເຕີບຢູ່ ນ້ຳເລັວເຕີບຢູ່ເດ້. ມື້ກີ້ນີ້ມາຍັງບໍ່ມີ. ໄປເຮັດ ບ້ານເພິ່ນເຮັດຢູ່ລຸ່ມເດ້ເນາະ ນ້ຳເຮັດຢູ່ລຸ່ມ. ເຮົາກໍຊິໄດ້ກັບແຫຼະ. ກໍດຽວເບິ່ງລູກຫຼານເພິ່ນ ພຽງແອວ ພຽງແອວໄດ້. ກຳລັງຈະຂ້າມທາງເດີ ນ້ຳນະ. ນະ ນີ້ກໍ ບັນຍາກາດທ່າພະ ບັນຍາກາດທ່າພະ ບ້ານທ່າພະ.